ຫຼັງຈາກທີ່ທຸບດິນແລ້ວ ກໍມາຊ້ອມຫອມ. ໃຄແຕ່ມີຫຼາຍຄົນມາຊ່ອຍເນາະ ບັດນີ້ເນາະ, ຕອນທຸບດິນຫັ້ນມີແຕ່ສອງຄົນ, ຕອນນີ້ຫັ້ນມາເພີ່ມກັນຫຼາຍຄົນ ແລ້ວກໍຊ້ອມຫອມ. ສອງສາມຄູນີ້ແຫຼະ ເພິ່ນບໍ່ໄດ້ເອົາລົດໃສ່ເນາະ ເພາະວ່າມັນເປັນຄູນ້ອຍນະ ແລ້ວລົດມັນໄຕ່ບໍ່ໄດ້ ເພິ່ນກໍເລີຍໃຫ້ຄົນຫັ້ນນະ ເອົາມາປູກເອົາເອງຊີ້ຫັ້ນນະ ແລ້ວກໍຊ້ອມແດ່ ແລ້ວກໍປູກແດ່. ແດດຮ້ອນໆ ມື້ນີ້ຫັ້ນນະ ຕາຍ ຈັກແມ່ນທໍລະມານ. ຂ້ອຍນຸ່ງເສື້ອໂຕດຽວ ເທົ່າເຫັນຫັ້ນລະ ມັນຮ້ອນໂພດເນາະ ມັນຫັນໃຈຝືດຫັ້ນນະ. ໜ້າວຽກແຕ່ລະມື້ກໍເປັນຈັ່ງຊີ້ແຫຼະ ສຸເຈົ້າເອີຍ. ວຽກງ່າຍໆ ສະບາຍໆ ຢູ່ເກົາຫຼີນີ້ກໍຄ່ອຍເຮັດໄປອັນເດີຊີ້ແຫຼະ ບໍ່ໄດ້ເລັ່ງໄວອັນເດີດອກ. ນາຍກໍໃຈດີໆ ເພິ່ນເນາະ ເພິ່ນກໍບໍ່ຮ້າຍ ພຽງແຕ່ວ່າວຽກຫັ້ນນະມັນຢາກໜັກຊື່ໆ ແຕ່ວ່າເພິ່ນກໍບໍ່ໄດ້ຄຸມເຮົາໄດ໋ເນາະ ເພິ່ນກໍບໍ່ໄດ້ຄຸມໃຫ້ເຮົາແຄ່ເຮັດເດີຊີ້ນະ ເພິ່ນກໍບໍ່ໄດ້ຄຸມ ເພິ່ນກໍປ່ອຍໃຫ້ເຮົາເຮັດໄປແຫຼະ. ເຮົາກໍຄ່ອຍເຮັດໄປ ເຮັດຫຼິ້ນໆ ຕ່າງຫຼິ້ນໄປຊັ້ນແຫຼະ ແລ້ວແຕ່ໂລດເນາະ. ເພິ່ນວ່າ ເມື່ອຍແລ້ວກໍພັກຜ່ອນເດີ ເພິ່ນວ່າ ຄັນເມື່ອຍກໍເຊົາເມື່ອຍກ່ອນ ເພິ່ນວ່າ ຄັນຢາກກິນນ້ຳ ຄັນເມື່ອຍຫຼາຍກໍໄປກິນນ້ຳໃສ່ເດີ ເພິ່ນບອກເດ້. ວ່າມັນກໍຖືກໃຈແຫຼະເນາະ ຄົນຄືເຮົານີ້ເຮັດວຽກຊັກຊ້າແບບຊີ້ແຫຼະ ແນວເຮົາມືໃໝ່ເນາະ.